ສະບາຍດີບັນດາທ່ານຄູອາຈານທີ່ຮັກແພງເບິດທຸກທ່ານທຸກຄົນ, ຫ້ອງການສຶກສາທິການ ແລະ ກິລາເມືອງ ແປດຕົວເມືອງຂອງພວກເຮົາ. ມື້ນີ້ຂ້າພະເຈົ້າໃນນາມຕາງໜ້າຂະແໜງສະຖິຕິແຜນການຂອງພະແນກສຶກສາທິການ ແລະ ກິລາແຂວງ, ທັງເປັນຕາງໜ້າຄູຝຶກໃຫ້ແກ່ທາງອາຈານຂາວ ແລະ ອາຈານໄຊສະໝອນ. ຄັນຊັ້ນຂ້າພະເຈົ້າຊິມານຳສະເໜີກ່ຽວກັບການໃຊ້ງານໂປຣແກຣມ Google Earth Pro ນີ້ເນາະ. ຂໍອະນຸຍາດເປີດໂປຣແກຣມ Google Earth Pro. ສຳລັບໂປຣແກຣມ Google Earth Pro ນີ້ແມ່ນໃຊ້ໃນການປັກໝຸດແຜນທີ່ສະຖານທີ່ ຫຼືວ່າເບິ່ງແຜນທີ່ເນາະ. ຄັນຊັ້ນວິທີການ ແລະ ຂັ້ນຕອນໃນການນຳໃຊ້ ຂ້າພະເຈົ້າຈະລວບລັດຕັດຕອນ, ບໍ່ໄດ້ນຳສະເໜີການປັກໝຸດແບບທົ່ວໄປເນາະ, ຈະເຮັດແບບງ່າຍດາຍ ໂດຍທີ່ວ່າຂ້າພະເຈົ້າມີໄຟລ໌ໃຫ້ລຽບຮ້ອຍແລ້ວ, ພຽງແຕ່ພວກທ່ານເອົາໄປນຳໃຊ້. ຄັນຊັ້ນຂັ້ນຕອນແມ່ນແນວໃດ? ໃຫ້ເຮົາໄປທີ່ເບຣົາເຊີຂອງພວກເຮົາ ແລ້ວສະແກນ WhatsApp ເຂົ້າໄປໃນເບຣົາເຊີ ດັ່ງທີ່ພວກບັນດາທ່ານຄູອາຈານຮູ້ນຳກັນແລ້ວ. ຈາກນັ້ນໃຫ້ໄປທີ່ກຸ່ມ WhatsApp ຂອງພວກເຮົາ, ກຸ່ມ Google Earth Pro ນີ້ເນາະ. ໃຫ້ບັນດາທ່ານໂຫຼດເອົາຫ້ອງການສຶກສາທິການ ແລະ ກິລາແຂວງ ເປັນນາມສະກຸນ KMZ.KMZ ນີ້ເນາະ, ຈ້ຳເມັດ KMZ ເນາະ. ຈາກນັ້ນກົດດາວໂຫຼດໜຶ່ງຄັ້ງເນາະ. ຂ້າພະເຈົ້າເຄີຍດາວໂຫຼດແລ້ວນີ້ເນາະ, ມັນຈະຂຶ້ນວ່າ ພະແນກຫ້ອງການສຶກສາທິການ ແລະ ກິລາແຂວງໜຶ່ງ, ກໍບໍ່ເປັນຫຍັງ, ຂ້າພະເຈົ້າກົດເຊບອີກເທື່ອໜຶ່ງ. ຫຼັງຈາກກົດເຊບເປັນທີ່ລຽບຮ້ອຍແລ້ວເນາະ, ໃຫ້ເຮົາກົດ WhatsApp ຂອງເຮົາຍຸບລົງກ່ອນເນາະ, ກົດຍຸບລົງກ່ອນ. ຈາກນັ້ນໄປທີ່ Google Earth Pro ຄືເກົ່າເນາະ. ກ່ອນເຮົາຈະເປີດນຳໃຊ້ໄຟລ໌ທີ່ເຮົາໂຫຼດເຂົ້າມາຫັ້ນເນາະ, ໃຫ້ເຮົາເຂົ້າໄປທີ່ Tool ເນາະ, ເຂົ້າໄປທີ່ Option ເນາະ. ຈາກນັ້ນໃຫ້ເຮົາປ່ຽນຢູ່ບ່ອນ Show Lat and Long ນີ້ເນາະ, ໝາຍຄວາມວ່າ longitude latitude ຫັ້ນເນາະ, ໃຫ້ເຮົາໂຊເປັນ degree minute ນາທີ ແລະກະ second ນີ້ເນາະ. ໃຫ້ເຮົາຕິກເອົາໂຕນີ້ ຖ້າຂອງທ່ານໃດບໍ່ທັນຕິກ. ຈາກນັ້ນໃຫ້ເຮົາໄປປ່ຽນຟອນເນາະ, ປ່ຽນຟອນເປັນເພັດສະຫຼາດ OT ແລ້ວກົດໂອເຄເນາະ, ພຽງແຕ່ເທົ່ານີ້ເນາະ. ຈາກນັ້ນໃຫ້ເຮົາກົດໂອເຄໄປອີກເທື່ອໜຶ່ງເນາະ, ຖືວ່າສິ້ນສຸດການຕິດຕັ້ງເນາະ, ການປັບປຸງ. ສ່ວນວ່າທ່ານໃດຢາກໄດ້ເປັນພາສາໄທກໍສາມາດເຮັດໄດ້ເນາະ, ໃນນີ້ຈະສາມາດປ່ຽນເປັນພາສາໄທໄດ້. ເຂົ້າມາທີ່ Option ເຂົ້າມາທີ່ Tool ເຂົ້າມາທີ່ Option ແລະ ເຂົ້າໄປທີ່ ແລະ ກໍປ່ຽນເປັນພາສາໄທ, ເຊິ່ງພາສາລາວມັນບໍ່ຮັບຮອງເນາະ, ແຕ່ເພື່ອຄວາມເປັນເອກະພາບໃນທີ່ນີ້ເຮົາເຮັດເປັນພາສາອັງກິດເນາະ. ຈາກນັ້ນໄປທີ່ໄຟລ໌ເນາະ, ແລ້ວກໍໄປເປີດເອົາໄຟລ໌ທີ່ເຮົາດາວໂຫຼດມາຫັ້ນເນາະ, ກົດ Open ເນາະ. ກົດ Open ປຶບ ເຮົາຈະເຫັນມີຫ້ອງການສຶກສາທິການ ແລະ ກິລາແຂວງໜຶ່ງ ຫຼື ຫ້ອງການສຶກສາທິການ ແລະ ກິລາແຂວງຊື່ໆເນາະ, ເພາະວ່າເຮົາໂຫຼດສອງເທື່ອເລີຍເປັນແນວນີ້. ຄັນຊັ້ນເອົາຕົວໃດກໍໄດ້ເນາະ, ຂ້າພະເຈົ້າເອົາຫ້ອງການສຶກສາທິການ ແລະ ກິລາແຂວງໜຶ່ງເລີຍ, ກົດ Open ຈະໄດ້ປະມານນີ້ເນາະ, ນີ້ເນາະ. ເຊິ່ງຈະຊູມເຂົ້າມາໃສ່ພະແນກຫ້ອງການສຶກສາທິການ ແລະ ກິລາແຂວງ, ກົດໄປທີ່ນີ້ເນາະ. ແລະ ຈາກນັ້ນລອງກົດໃສ່ Department of Education and Sport ມີຄວາມໝາຍວ່າຫ້ອງການສຶກສາທິການ ແລະ ກິລາແຂວງ, ກົດໃສ່ ຈະໂຊຈັ່ງຊີ້ເນາະ. ແຕ່ເວລາບັນດາທ່ານໄປເອົາຂໍ້ມູນຕົວຈິງ ບໍ່ໃຫ້ໃສ່ຮູບພາຍໃນຫ້ອງການເນາະ, ໃຫ້ໃສ່ທັງໜ້າໂຮງຮຽນ ຫຼື ທັງໜ້າຫ້ອງການສຶກສາເມືອງ ແລະ ພາບລວມຂອງຫ້ອງການສຶກສາເມືອງເນາະ. ອັນນີ້ແມ່ນສຶກສາແຂວງເນາະ, ຂ້າພະເຈົ້າໃສ່. ອັນນີ້ແມ່ນຫ້ອງການສຶກສາເມືອງສາລະວັນເນາະ, ເຊິ່ງມັນຈະຊູມໄປຫາສະຖານທີ່ຈິງເນາະ. ນີ້ເນາະ ແມ່ນສະຖານທີ່ຂອງຈິງເນາະ. ຈາກນັ້ນໂຮງຮຽນປະຖົມເນາະ. ສະນັ້ນເຮົາມາເຂົ້າສູ່ວິທີການວ່າເຮົາຊິປັກໝຸດແນວໃດ, ນຳໃຊ້ແນວໃດ. ຖ້າເຮົາຊິປັກໝຸດເອງມັນເສຍເວລາ, ຄັນຊັ້ນຂ້າພະເຈົ້າໄດ້ແນະນຳກັນແລ້ວໃນກອງປະຊຸມເນາະ, ເຖິງບັນດາທ່ານກະໄດ້ເຫັນດີຕົບມືຮັບຮອງເອົາເປັນເອກະພາບນຳກັນເນາະ. ໃຫ້ເຮົາຄລິກຂວາໃສ່ໂຮງຮຽນປະຖົມ, ໂຮງຮຽນປະຖົມນີ້ເນາະ, ຫຼືວ່າເຮົາຈະກັອບເບິດນີ້ກໍໄດ້ເນາະ, ກັອບເບິດໂຟນເດີນີ້ເນາະ. ສົມມຸດວ່າໂຕນີ້ເປັນເມືອງສາລະວັນເນາະ, ຂ້າພະເຈົ້າຄລິກຂວາແລ້ວກັອບ. ຫຼັງຈາກກັອບແລ້ວ ໃຫ້ເຮົາມາກົດ, ເຮົາກັອບເອົາເມືອງສາລະວັນບາງຢ່າງເນາະ, ຄລິກຂວາກັອບເນາະ. ກັອບແລ້ວເຮົາກໍມາວາງຢູ່ຫ້ອງການສຶກສາເມືອງ, ເຮົາມາວາງຢູ່ພະແນກສຶກສາແຂວງນີ້, ຄລິກຂວາແລ້ວກໍພາສ. ເຮົາຈະໄດ້ປະຖົມ, ເຮົາຈະໄດ້ຫ້ອງການເມືອງສາລະວັນນີ້ມາສອງອັນ. ບາດນີ້ມັນບໍ່ແມ່ນເມືອງສາລະວັນເນາະ, ສົມມຸດວ່າເປັນເມືອງສະໝວຍ, ເມືອງຕາໂອ້ຍ, ເມືອງວາປີກໍແລ້ວແຕ່, ໃຫ້ເຮົາຄລິກຂວາແລ້ວຣີເນມ, ຣີເນມ ປ່ຽນຊື່ເປັນເມືອງຂອງພວກທ່ານເອງ. ຢ່າງເຊັ່ນໃນທີ່ນີ້ຂ້າພະເຈົ້າຊິສົມມຸດວ່າເປັນເມືອງສະໝວຍເນາະ, ເປັນເມືອງສະໝວຍ ຕົວຢ່າງວ່າ ນີ້ເນາະ ໃນເມືອງສະໝວຍເນາະ. ຫຼັງຈາກໄດ້ເມືອງສະໝວຍແລ້ວ ສົມມຸດວ່າເຮົາມີໂຮງຮຽນຂໍ້ມູນໃນນີ້ເນາະ, ເຮົາຢາກກັອບຈຸດພິກັດມັນຂຶ້ນມາອີກ, ເຮົາຄລິກຂວາແລ້ວກໍກັອບ, ກັອບແລ້ວກໍວາງຢູ່ບ່ອນເກົ່າ, ຄລິກຂວາພາສເນາະ, ເຮົາຈະໄດ້ຂຶ້ນມາໂຮງຮຽນປະຖົມສອງເທື່ອເນາະ. ໃນທີ່ນີ້ເນາະ ສົມມຸດຂ້າພະເຈົ້າຈະປ່ຽນຮູບບາດນີ້ ຢາກປ່ຽນຮູບສະຖານທີ່ນີ້ເນາະ. ເຊິ່ງໃນບົດຮຽນກ່ອນເຮົາໄດ້ໄປຖ່າຍຮູບເອົາແລ້ວ ໂດຍໂປຣແກຣມ GPS Map ຫັ້ນເນາະ. ໃຫ້ເຮົາຄລິກຂວາໃສ່ໂຮງຮຽນໂຕນີ້ ເພາະວ່າບາງຢ່າງເຮົາກັອບຂອງເມືອງສາລະວັນມາເດ້ ບາດນີ້ເປັນເມືອງສະໝວຍ ຫຼືເມືອງວາປີ ເມືອງຄົງ ເມືອງເລົ່າງາມ ກໍແລ້ວແຕ່ເນາະ. ຄລິກຂວາແລ້ວເຂົ້າ Property ເນາະ ເຂົ້າ Property ນີ້ເອີ້ນວ່າຄຸນສົມບັດ ຖ້າເປັນພາສາໄທ. ຈາກນັ້ນເນາະ ເຮົາຈະເຫັນວ່າມັນຂຶ້ນມາຈັ່ງຊີ້. ສົມມຸດ ຂ້າພະເຈົ້າສົມມຸດເດີ ເປັນໂຮງຮຽນປະຖົມສົມບູນ ສົມມຸດວ່າບ້ານມ່ວງ ສົມມຸດວ່າ ຫຼືວ່າບ້ານທາງສະໝວຍນີ້ ບ້ານອີ່ຫຍັງເນາະ ສົມມຸດວ່າບ້ານແມວເນາະ ສົມບູນບ້ານແມວ ບ້ານແມວພັດທະນາຈັ່ງຊີ້ ຂໍອະນຸຍາດພິມຜິດເນາະ. ຈາກນັ້ນເນາະ ເຮົາໄດ້ແລ້ວສ່ຳນີ້ເນາະ ເຮົາກົດໂອເຄໄປກ່ອນລອງເບິ່ງ. ຈະສັງເກດເຫັນວ່າເມືອງສະໝວຍນີ້ໄດ້ປ່ຽນໂຮງຮຽນ ມັນຈະປ່ຽນນີ້ ຫົວຂໍ້ຕົວນີ້ເປັນໂຮງຮຽນບ້ານແມວພັດທະນາ ແຕ່ໃນນີ້ຮູບຍັງບໍ່ຖືກເນາະ ຮູບຍັງບໍ່ຖືກ ສົມມຸດເນາະ. ສົມມຸດບາດນີ້ເຮົາໄດ້ຮູບມາແລ້ວເນາະ ເຮົາຄລິກຂວາໃສ່ອີກຄືເກົ່າ ຄລິກຂວາໃສ່ນີ້ ເຂົ້າ Property ເຮົາຊິປ່ຽນຮູບ ສະເພາະບ່ອນຮູບນີ້ເນາະ ເຮົາສັງເກດເຫັນວ່າ ນີ້ເລີ່ມຕົ້ນຈາກ Image Style ນີ້ ເປີດວົງເຄາະ ເປີດໜ້ອຍຫຼືຫຼາຍເທົ່າກັບ ຫຼືວ່າສົມມຸດວ່າເປັນເປີດວົງເລັບກໍໄດ້ເນາະ ຈົນມາຮອດຕົວອັດນີ້ເນາະ ໃຫ້ເຮົາລຶບຖິ້ມ ລຶບຮູບຖິ້ມປັບເນາະ. ໃນເມື່ອເຮົາລຶບຮູບຖິ້ມແລ້ວ ບາດນີ້ ໃຫ້ເຮົາໄປຫາຮູບມາໃສ່. ຂ້າພະເຈົ້າຊິກົດຫວ່າງນີ້ເນາະ ວິທີຕື່ມຮູບ ກົດໃສ່ Add Local Image ນີ້ເນາະ. ຈາກນັ້ນສົມມຸດວ່າໂຕນີ້ເປັນຮູບໂຮງຮຽນບ້ານແມວພັດທະນາເດີ ສົມມຸດເດີ ຖ້າເປັນໂຮງຮຽນເມືອງໃໝ່ ເມືອງບ້ານສຸທິ ບ້ານຫຍັງກໍແລ້ວແຕ່ເນາະ ກົດໃສ່ ກົດປຶບ ສົມມຸດວ່າມີສອງຮູບ ຮູບທາງເຂົ້າ ແລະກະຮູບປ້າຍປະຕູໂຮງຮຽນ ຫຼືວ່າຮູບເດີ່ນໂຮງຮຽນ ກົດ Open ປຶບນະ. ຈາກນັ້ນໃຫ້ເຮົາກົດໂອເຄ ປັບ ເຂົ້າໃຫ້ ລອງຊີ້ໃສ່ໂຮງຮຽນບ້ານແມວພັດທະນາ ປຶບນະ ເຫັນບໍ່ ໂຮງຮຽນຈະມີການປ່ຽນແປງ ແຕ່ສັງເກດເຫັນວ່າດ້ານຂໍ້ມູນຕ່າງໆຍັງບໍ່ທັນຖືກເນາະ. ບາດນີ້ຂ້າພະເຈົ້າຊິມາບອກວິທີການປັບປຸງຂໍ້ມູນເຮັດແນວໃດ. ກໍເຂົ້າໄປບ່ອນເກົ່າອີກ ບັນດາຄູອາຈານ ຄລິກຂວາໃສ່ບ້ານແມວພັດທະນານີ້ເນາະ. ຖ້າເປັນໂຮງຮຽນເມືອງໃໝ່ວາປີກໍເຮັດຕາມນັ້ນເນາະ ກົດ Property ເນາະ. ຈາກນັ້ນເຮົາຕ້ອງຈື່ຕາຕະລາງຂໍ້ມູນເຮົາເນາະວ່າ ລຳດັບນີ້ 58 ຕົວຢ່າງລຳດັບນີ້ຈະຕ້ອງປ່ຽນ ສົມມຸດໂຮງຮຽນເຮົາເນາະ ໂຮງຮຽນນີ້ເປັນໂຮງຮຽນບ້ານແມວ ຕົວນີ້ເຮົາກໍຕ້ອງປ່ຽນຢູ່ວ່າ ຫ້ອງອາດຈະບໍ່ສ່ຳກັນ ຈຳນວນຄົນອາດຈະບໍ່ສ່ຳກັນເນາະ ລອງຕິຈູດ ລາຕິຈູດຈະບໍ່ແມ່ນແນວນີ້ເນາະ. ຈາກນັ້ນໃຫ້ເຮົາຄລິກຂວາເຂົ້າ Property ເນາະ. ຈາກນັ້ນເຮົາມາປ່ຽນເນາະ ເຮົາສັງເກດເຫັນວ່າ ສົມມຸດວ່າຂ້າພະເຈົ້າເຮັດມາຮອດອັນດັບທີ 58 ໂຮງຮຽນເນາະ 58 ບໍ່ໃຫ້ເຮົາແປງສ່ວນອື່ນ ໃຫ້ເຮົາທາສີເອົາແຕ່ພຽງເລກ 58 ນີ້ເນາະ ແລ້ວກົດເປັນ ສົມມຸດວ່າອັນດັບທີ 59 ກົດໂອເຄເຂົ້າໄປ. ຈາກນັ້ນໂຮງຮຽນນີ້ກໍເປັນໂຮງຮຽນບ້ານແມວພັດທະນາ ບ້ານແມວພັດທະນາເນາະ. ຈາກນັ້ນຈຳນວນຫ້ອງໃນບ້ານແມວພັດທະນາ ສົມມຸດວ່າມີສີ່ຫ້ອງ ມີຫ້າຫ້ອງ ຈຳນວນນັກຮຽນຈຳນວນກໍຕ້ອງປ່ຽນເນາະ ສົມມຸດວ່າມີ 300 ຈັ່ງຊີ້ເນາະ ປ່ຽນໄປໝົດທຸກອັນທີ່ເຮົາຕ້ອງການປ່ຽນ. ຫຼັງຈາກປ່ຽນແລ້ວເນາະ ຫຼັງຈາກປ່ຽນແລ້ວ ກົດໂອເຄ ປຶບເນາະ ລອງມາຊີ້ໃສ່ຄືນລອງເບິ່ງ ປັບ ເຫັນບໍ່? ຈະສັງເກດເຫັນວ່າຊື່ໂຮງຮຽນຈະປ່ຽນເປັນບ້ານແມວພັດທະນາ ມີຫ້າຫ້ອງ ມີ 300 ຍິງຊາຍຫຍັງຕ່າງໆ ກໍໃຫ້ພວກທ່ານປ່ຽນຕາມນັ້ນ. ສ່ວນຢູ່ບ່ອນລອງຕິຈູດ ລາຕິຈູດນີ້ ເຮົາສາມາດປ່ຽນເປັນເບີໂທຕິດຕໍ່ຂອງຜູ້ອຳນວຍການໂຮງຮຽນໄດ້ ກໍເຮັດເຊັ່ນດຽວກັນ ຄລິກຂວາ Property ແລ້ວເຂົ້າໄປທີ່ ມັນຈະຂຽນວ່າລັດລອງ ລັດລອງເນາະ ລັດລອງ ເຮົາກໍເລື່ອນຫາ ແນມຫາ ແນມຫານີ້ເດ້ ລັດນີ້. ສົມມຸດເຮົາປ່ຽນເປັນວ່າເບີໂທ ເບີໂທ ເບີໂທຕິດຕໍ່ ໃສ່ອີ່ຫຍັງຮຽບຮ້ອຍເນາະ. ແລ້ວກະໂຕນີ້ອາດຈະເປັນ ສົມມຸດວ່າເຮົາຢາກ ແຕ່ວ່າຕາມແຂວງເພິ່ນແນະນຳມາໃຫ້ມີເລກທີ່ໃບຕາດອກຕາດິນ ແຕ່ວ່າຊິບໍ່ເວົ້າຊະເນາະ. ສົມມຸດເບີໂທຕິດຕໍ່ ຫຼືວ່າອີເມວຕ່າງໆ ສົມມຸດວ່າຈັ່ງຊີ້ເນາະ ຫຼືວ່າເບີໂທສອງກໍໄດ້. ສົມມຸດວ່າມີເບີໂທສອງເທື່ອ ກໍເບີໂທອີກກໍໄດ້ ເພາະວ່າເພິ່ນຕ້ອງການແນວນັ້ນເດ້ ເບີໂທຕິດຕໍ່ ສົມມຸດວ່າເນາະ ບໍ່ແມ່ນສົມມຸດແດ່ເນາະ ໃນຄວາມເປັນຈິງແນວນັ້ນເນາະ. ຈາກນັ້ນເນາະ ຫຼັງຈາກໄດ້ຮຽບຮ້ອຍແລ້ວ ກົດໂອເຄລອງເບິ່ງ ລອງກົດຊີ້ໃສ່ໃໝ່ບາດນີ້ ຊີ້ໃສ່ໂຮງຮຽນບ້ານແມວພັດທະນາ ກໍສັງເກດເຫັນວ່າເປັນເບີໂທແລ້ວເນາະ ແຕ່ວ່າເວລາພິມຕົວຈິງໃຫ້ມັນຖືກເນາະ. ສົມມຸດວ່າໃນໂຮງຮຽນບ້ານແມວພັດທະນານີ້ເນາະ ເຮົາບໍ່ທັນໄດ້ໃສ່ເດ້ບາດນີ້ ບ່ອນເບີໂທນີ້ 15079 ນີ້ເນາະ ຄລິກຂວາໃສ່ໃໝ່ອາຈານ ເຂົ້າ Property ຄືເກົ່າແຫຼະ ງ່າຍໆ ມີແຕ່ເຂົ້າ Property. ຈາກນັ້ນແຫຼະ ເຮົາກໍມາປ່ຽນຢູ່ບ່ອນນີ້ເດ້ ໂຕ 0719 ນີ້ ໂຕນີ້ແມ່ນເບີໂທທີໜຶ່ງ ໂຕນີ້ແມ່ນເບີໂທທີສອງ. ໃນບົດຮຽນນີ້ ຂ້າພະເຈົ້າຊິເອົາເບີໂທຕົວເອງໃສ່ລອງເບິ່ງເນາະ ໃສ່ສົມມຸດຊື່ໆ 02059673059. ສົມມຸດວ່າໂຕນີ້ກໍອາດຈະມີເບີໂທໜຶ່ງອີກ ສົມມຸດວ່າ 020 ຂ້າພະເຈົ້າສົມມຸດຊື່ໆເດີ ໂຕນີ້ 99999999 ສົມມຸດວ່າຈັ່ງຊີ້ ກົດໂອເຄໄປ. ສັງເກດເຫັນວ່າຈະຂຶ້ນເບີໂທຕາມນີ້. ສຳລັບວິທີການແກ້ໄຂຂໍ້ມູນກໍຊິປະມານນັ້ນ. ສ່ວນໂຮງຮຽນຕໍ່ໄປ ຈາກບ້ານແມວພັດທະນາເນາະ ບາດນີ້ເຮົາຢາກໄດ້ໂຮງຮຽນໃໝ່ອີກ ຄລິກຂວາ ກອບ. ເປັນຫຍັງເຮົາຈັ່ງກອບເອົາໂຕນີ້? ເພາະວ່າເຮົາເຮັດຂໍ້ມູນເມືອງສະໝວຍ ມັນຄືກັນໝົດແລ້ວ. ໂຕນີ້ມັນເປັນເມືອງສາລະວັນແມ່ນບໍ່? ເຮົາຕ້ອງແກ້ລະອຽດກ່ອນ. ຍັງຈຸດໜຶ່ງເຮົາບໍ່ທັນແກ້ ເຮົາໄປແກ້ຄືນ ໄປແກ້ຢູ່ບ່ອນສາລະວັນເນາະ. ຕ້ອງແກ້ເມືອງສະໝວຍເນາະ. ບາງຢ່າງມັນເປັນເມືອງສາລະວັນ ບັນດາທ່ານ. ນີ້ເດ້ ເມືອງສາລະວັນ. ໂຕນີ້ຕ້ອງເປັນສະໝວຍເນາະ. ສົມມຸດວ່າຂ້າພະເຈົ້າເຮັດສະໝວຍເນາະ ແລ້ວກໍໂອເຄໄປ. ລະຫັດກໍຕ້ອງປ່ຽນໃໝ່ເດ້ເນາະ ອາຈານເນາະ. ຫຼັງຈາກເຮົາໄດ້ແລ້ວ ຊີ້ລອງເບິ່ງຫັ້ນເດ ມັນຈະເປັນ ຊີ້ລອງເບິ່ງເນາະ. ເນາະ ອັນນີ້ເປັນເມືອງສະໝວຍເນາະ. ບາດນີ້ເຮົາກອບເອົາໂຕທີ່ເຮົາເຮັດສຳເລັດນີ້ ສ່ວນໂຕຕົ້ນສະບັບນີ້ເຮົາລຶບຖິ້ມກໍໄດ້ເນາະ. ເປັນຫຍັງເຮົາຈັ່ງລຶບຖິ້ມເນາະ? ເພາະວ່າເຮົາຂີ້ຄ້ານແປງຫຼາຍເທື່ອ ເພາະວ່າເຮົາເຮັດກ່ຽວກັບເມືອງສະໝວຍເດ້ ຫຼືວ່າເຮັດກ່ຽວກັບເມືອງວາປີ ເມືອງຄົງ ກອບເອົາໂຕນີ້ ບາດນີ້ກອບ ກອບແລ້ວກໍພາສເນາະ. ແນ່ ຫຼັງຈາກເຮົາໄດ້ໂຕນີ້ແລ້ວ ມັນເປັນເມືອງສະໝວຍແລ້ວ. ບາດນີ້ຈາກ 59 ຕ້ອງເປັນ 60 ເນາະ. ເຮົາກໍໄປປ່ຽນຄືນຄືເກົ່າ. ເຮົາຈະປ່ຽນບໍ່ຫຼາຍບາດນີ້. ເປັນໃດຈັ່ງປ່ຽນບໍ່ຫຼາຍເນາະ ບັນດາທ່ານ? ຈາກບ້ານແມວພັດທະນາ ບາດນີ້ເຮົາກໍມາປ່ຽນເປັນ ຕົວຢ່າງວ່າ ບ້ານກະເລ້ງ ສົມມຸດວ່າຈັ່ງຊີ້ເນາະ. ເພາະວ່າຂ້າພະເຈົ້າຈື່ຊື່ທັງນັ້ນ ເພາະວ່າຂ້າພະເຈົ້າເຄີຍເປັນພະນັກງານຢູ່ເຂດເມືອງສະໝວຍເນາະ. ສົມມຸດວ່າບ້ານກະເລ້ງປຶບ ມັນກໍຈະປ່ຽນເປັນບ້ານກະເລ້ງນີ້ເນາະ ທັນທີທັນໃດນີ້ເນາະ. ຈາກນັ້ນອັນດັບເຮົາກໍມາປ່ຽນຣີເນມເນາະ ເປັນອັນດັບທີ ເຮົາ property ຄືເກົ່າເນາະ ອາຈານເນາະ. ຄລິກຂວາ property ເນາະ property ແລ້ວກໍມາປ່ຽນອັນດັບຢູ່ໃນນີ້ນີ້ເນາະ ຈາກ 59 ບາງຢ່າງນີ້ກໍເປັນໂຮງຮຽນທີ 60 ເນາະ. ສຳລັບການປັບປຸງກໍຊິມີປະມານນັ້ນ. ຂັ້ນຕອນສຸດທ້າຍບາດນີ້ ຫຼັງຈາກເຮົາປັບປຸງເບິດທຸກສິ່ງທຸກຢ່າງເນາະ ໂຮງຮຽນຕົວເທິງກໍເຊັ່ນດຽວກັນໄດ໋. ຄລິກຂວາ property ຂັ້ນຕອນສຸດທ້າຍຂອງເຮັດແຕ່ລະໂຮງຮຽນ ເຮົາຕ້ອງປ່ຽນ latitude longitude ນີ້. ໃນບົດຮຽນນີ້ ຂ້າພະເຈົ້າຈະເອົາ latitude longitude ຂອງ ມຊ ສາລະວັນ ໃສ່ໃຫ້ບັນດາທ່ານລອງເບິ່ງ. ໄປທີ່ WhatsApp ເນາະ ຢ່າງເຊັ່ນອາຈານຂາວເພິ່ນສົ່ງຂໍ້ມູນ latitude longitude ມາໃຫ້ຂ້າພະເຈົ້ານີ້ເນາະ. ຂ້າພະເຈົ້າກົດເບິ່ງ latitude longitude ຂອງໂຕນີ້ເດ້ເນາະ ຊິມີປະມານນີ້ນີ້. ສະນັ້ນແລ້ວຂ້າພະເຈົ້າໄດ້ແລ້ວ latitude longitude. ຂ້າພະເຈົ້າໄປທີ່ໂຮງຮຽນໂຕນີ້ເນາະ ກົດ property ແລ້ວຂ້າພະເຈົ້າກໍພິມຄ່າໂຕນີ້ໃສ່ເນາະ ພິມຄ່າໂຕນີ້ໃສ່ ພິມຢູ່ຫວ່າງນີ້ເນາະ ລຶບຖິ້ມເລີຍອາຈານ ພິມ 15.78 ເນາະ 15 ແລະ 15 ເຮົາຕ້ອງຈຳເມັດກ່ອນເນາະອາຈານເນາະ ຕ້ອງປ່ຽນເປັນພາສາອັງກິດອາຈານເດີ ຂະຫຍາຍມັນ ເຮົາປ່ຽນເປັນພາສາອັງກິດ 15 ຈຳເມັດ 70 ຕາມຮູບທີ່ເຮົາເຫັນນຳກັນ 708223 ເນາະ ແລະ longitude ບາດນີ້ longitude ເຮົາກໍປ່ຽນມາເປັນ 1006 ນີ້ມັນມີແລ້ວເນາະອາຈານເນາະ. ບາດນີ້ມາປ່ຽນເອົາແຕ່ຫວ່າງນີ້ 1006 ຫຼືຈະລຶບເອົາກໍໄດ້ອາຈານ 1006 ແລ້ວກະຈຳເມັດເນາະ 426 184 ກົດໂອເຄ ປັບ ຂ້າພະເຈົ້າຊິລອງໃສ່ ກົດໃສ່ໂຮງຮຽນປະຖົມຕົວນີ້ນະ ນີ້ເນາະ ກົດປຶບເຂົ້າໃຫ້ ດັບເບິນຄລິກເຂົ້າໄປເນາະ. ຖ້າວ່າມັນຍັງຄ້າງຂໍ້ມູນເກົ່າເນາະ ໃຫ້ເຮົາປິດໂປຣແກຣມ Google Earth Pro ໄປ ເຮົາຕ້ອງເຊບກ່ອນນະອາຈານເນາະ. ສະນັ້ນເປີດໂປຣແກຣມ Google Earth Pro ມາໃໝ່ ເປີດຂຶ້ນມາໃໝ່ເນາະອາຈານເນາະ. ແລ້ວເຮົາກໍໄປທີ່ໂຮງຮຽນປະຖົມບ້ານອັນນີ້ເຮົານີ້ເນາະ ດັບເບິນຄລິກໃສ່ປຶບເນາະ ແຕ່ມັນຈະແລ່ນມາ ເພາະວ່າຂ້າພະເຈົ້າເອົາ longitude latitude ຂອງໂຮງຮຽນປະຖົມໂພນບົກໃສ່ ມັນຈະແລ່ນມາໃສ່ໂຮງຮຽນປະຖົມໂພນບົກນີ້ເນາະ ແຕ່ມີຊື່ສອງຊື່ ເພາະວ່າຕາມປົກກະຕິແລ້ວແມ່ນເຂົາໄດ້ປັກໝຸດແລ້ວ ໂຮງຮຽນປະຖົມໂພນບົກນີ້ເນາະ. ບາດນີ້ມັນຈະກາຍເປັນໂຮງຮຽນປະຖົມບ້ານກະເລ້ງນີ້ບໍ່ ມີສອງຊ້ອນ. ທີ່ຈິງຫັ້ນ ເຮົາຕ້ອງເອົາສະຖານທີ່ longitude latitude ຂອງໂຮງຮຽນບ້ານແມວພັດທະນາເອງ ຫຼື ບ້ານອື່ນໆເນາະ. ຖືວ່າມາຮອດນີ້ ການແນະນຳການປັບປຸງຂໍ້ມູນ ການແກ້ໄຂກະຊິມີສ່ຳນັ້ນເນາະ. ຄັນວ່າບໍ່ເຂົ້າໃຈອັນໃດ ຫຼັງຈາກຂ້າພະເຈົ້າອອກແຕ່ສູນແລ້ວ ສາມາດປະສານໄດ້ ເພາະວ່າໃນໄລຍະນີ້ຂ້າພະເຈົ້າເຂົ້ານອນສູນເນາະ ອາດຈະບໍ່ສາມາດຮັບໂທລະສັບຂອງບັນດາທ່ານໄດ້ເນາະ. ຂໍຂອບໃຈ ຫວັງວ່າຄືຊິເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍເນາະ. ໃຫ້ທ່ານປະສົບສຳເລັດໃນການເຮັດຂໍ້ມູນໃຫ້ທ່ວງທັນໃນວັນທີ 25 ເນາະ.